າພີ່ນ້ອງມາເບິ່ງເນາະ ການເຮັດໄກ່ອົບຟາງເນາະ ວ່າຊິເປັນຈັ່ງໃດ ໄປເບິ່ງກັນເລີຍ. ມີຂັ້ນຕອນແລກກະມີການດັງໄຟ ມີອຸປະກອນຄືມີໄກ່ ຕອງກ້ວຍ ແຄ່ນີ້ ບໍ່ຫຼາຍ ອຸປະກອນ ໂອ້ ບໍ່ໄຫວ ຄວັນຫຼາຍເວີຍ. ໃບຕອງກ້ວຍກະ ມັນກະບໍ່ຢາກດີປານໃດແຫຼະ ໃບຕອງກ້ວຍເອົາມາແຊ່ຕ່ຳໆເນາະ. ໂອ້ ທັງຂີ້ຝຸ່ນຂີ້ຟອຍ ກິນຫ່າເອີຍ ເປັນໜິວຕາຍຄັກ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ ໝາຍ່ຽວໃສ່ຢູ່ບໍ່ຈັກ ມັນຕ່ຳຢູ່ເດ້ ໃບຕອງກ້ວຍ. ນະ ສີກກ່ອນ ໂອ້ ບໍ່ສີກດອກ ຫໍ່ແມ່ງເບິດໃບເລີຍນະ. ໂອ້ຍ ໄຟບໍ່ໄຟຮ້ອນນະ ພີ່ນ້ອງ ຢ່ານຳເດ້ນະ. ຄືນ້ຳລາຍນ້ຳເທດແລ້ວ. ໂອ້ ໂອ້ ເປັນຕາກິນບໍ່ພີ່ນ້ອງເອີຍ? ເຫັນວ່າຂ້ອຍບໍ່ປາກອັນນີ້ ບໍ່ແມ່ນຫຍັງເດ້ ຂ້ອຍພາກເອົາອີກນະ. ການຫໍ່ນີ້ກະຕ້ອງຫໍ່ນຽບໆແດ່ຈັກໜ້ອຍນະ ເພາະວ່າຂີ້ດິນເຂົ້າໄປແດ່ຈັກໜ້ອຍ ເພາະວ່າມັນກິນນີ້ ຫັດແດ່ ບໍ່ຫັດແດ່ກະຢ່າມັນເນາະ. ລືມໆໆ ຂີ້ດິນຢູ່ພີ້ນະ. ການອົບໃສ່ນີ້ຄັກ ໃສ່ໄປ ແຊບໆ ຫັດໆ ຫັ້ນແຫຼະ ປັ້ນໜຽວໆ ໂປະໃສ່ນະ ເຮັດຄືລູກໝາກກະເປົານີ້ແຫຼະ. ບາງຄົນກະຊິວ່າຕິດຂີ້ ຂີ້ ມັນບໍ່ໄດ້ແມ່ນໄດ໋ ອັນຂອງແຊບ. ອໍ ດຽວໃສ່ໄຟກ່ອນແປັບໜຶ່ງ. ໂອ້ຍ ນີ້ ເຢັນໆ ເຢັນໆ ຮ້ອນໆ ເຢັນຢູ່ມື ຮ້ອນຢູ່ຕີນ. ໂອ້ຍ ດຽວກິນໃຫ້ພີ່ນ້ອງເບິ່ງເນາະ. ການຕັດຄລິບມັນກະເພື່ອການຍໍເວລາ ພີ່ນ້ອງໄດ້ເບິ່ງແບບໄວໆນະ. ໄປເບິ່ງກັນແບບລົວໆເລີຍ. ວ້າວ ພີ່ນ້ອງເຫັນບໍ່? ສັງເກດເຫັນບໍ່ຂ້າງໃນ? ເຫັນບໍ່? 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 ມັນເລີ່ມສີດຳໆແລ້ວເນາະ. ນີ້ແຫຼະ ໃກ້ແລ້ວ. ເຫັນບໍ່? ເຫັນບໍ່? ກິ່ນເລີ່ມເໝັນໄໝ້ ບໍ່ແມ່ນຫຍັງ ຟືນອີກນະ. ໂອ້ ພີ່ນ້ອງ ແນະ ເຫັນບໍ່? ດຽວຊິຕັດຄລິບໄປໃຫ້ເບິ່ງຕອນແກະເລີຍເນາະ. ດຽວ ໂອເຄ ໄປເລີຍ. ພີ່ນ້ອງ ແຊບໆນຳກັນເນາະ. ເປັນຕາຢາກເນາະ ແຊບເປັນຕານົວ. ແຊບອີ່ຫຼີພີ່ນ້ອງເອີຍ ພໍ່ແມ່ພີ່ນ້ອງ ຄັນບໍ່ເຄີຍກິນເນາະ ລອງໄປເຮັດເບິ່ງເດີ. ນີ້ ໄປສູດ ປາດຕິໂທ ຄຳໃຫຍ່ໂອະເນາະ. ໂອ້ຍ ຫາແດກເລີຍກະ ປາດໂທ້ ແຊບເລີຍ.